ບາຍດີ ສະບາຍດີ. ມາພົບມາເຈີ EP 2 ທຸກຄົນ. ມາຮອດເຊໂນແລ້ວ ມາຮອດເຊໂນແລ້ວ. ຕອນນີ້ຢູ່ປະມານ 7 ໂມງປາຍ ຊິຮອດ 8 ໂມງແລ້ວທຸກຄົນ. ແມ່ນ້ອງເດືອນມາຮອດເຊໂນແລ້ວເດີທຸກຄົນ. ມາພົບມາເຈີກັນຢູ່ເຊໂນ. ອ້າຍ ລົດເມືອປະ ຖ້ານ້ອງມາຮັບທຸກຄົນເອີຍ. ໂດຍສານເມືອເບິດແລ້ວ. ຄັນປະມານ 4 ໂມງຫັ້ນມັນຈະມີຢູ່ເນາະ ໂດຍສານນະ. ອັນນີ້ປ້ຳ ປຕທ ເດີທຸກຄົນເດີ ປ້ຳ ປຕທ ປ້ຳ ປຕທ ນີ້ນະ. ຢູ່ເຊໂນແລ້ວກະໄຄແນ່ຢູ່ເນາະ ເພາະວ່າ 7 ໂມງ 8 ໂມງນ້ອງມາ ໂທຫານ້ອງ ໃຫ້ນ້ອງມາຮັບແນ່ວ່າຊັ້ນ. ຊິມານອນຢູ່ນີ້ກໍບໍ່ໄດ້ແລ້ວ ຢາກເມືອ ຄິດຮອດລູກແລ້ວທຸກຄົນເອີຍ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີທຸກຄົນເດີ. ເຊໂນແລ້ວ ຮອດເຊໂນແລ້ວ ນ້ອງຍັງບໍ່ມາເທື່ອ. ປ້ຳ ປຕທ ນີ້ແມ່ນ້ອງເດືອນກໍຍັງບໍ່ຮູ້ເນາະ. ຢູ່ຫັ້ນມັນມີມາລີມາກ ຮ້ານມາລີມາກ ຮ້ານເຊເວັ່ນເນາະທຸກຄົນ. ຢູ່ລາວນີ້ກໍມີ ປຕທ ແລ້ວໄດ໋ທຸກຄົນເອີຍ. ວ່າເພິ່ນຊິປິດບໍ່ ຫຼືວ່າບໍ່ປິດດອກເນາະ 24 ຊົ່ວໂມງເລີຍແຫຼະຢູ່ນີ້ນະ. ແລ້ວ ຮອດແລ້ວ ຮອດເຊໂນແລ້ວ ຍັງບໍ່ຮອດບ້ານເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ ຕິດຕາມແມ່ນ້ອງເດືອນແດ່ທຸກຄົນເອີຍ. ຮ້ານປີ້ງໄກ່ ຮ້ານປີ້ງໄກ່ ປາດ ດອກໄຟເພິ່ນກໍງາມໆເນາະ. ຮ້ານປີ້ງໄກ່ເຊໂນ. ບໍ່ໄປໄກເດ້ທຸກຄົນ ຖ່າຍຢູ່ນີ້ແຫຼະ ເພາະວ່າບໍ່ມີເງິນຊື້ ບໍ່ມີເງິນຊື້ ກໍເລີຍຣີວິວໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ ໃຫ້ປ້າລຸງໄດ້ເບິ່ງໄດ້ຊົມນຳກັນ. ບັນຍາກາດເຊໂນຢູ່ຕອນກາງຄືນ ຕອນ 8 ໂມງເນາະ ຕອນນີ້ນະ. ຖ້ານ້ອງ ຖ້ານ້ອງມາຮັບຢູ່ເດີ ຖ້ານ້ອງມາຮັບຢູ່ຕອນນີ້ນະ. ເພິ່ນຍັງບໍ່ມາຮອດເທື່ອ ວ່າ ຖ້າວ່າຊິບອກເພິ່ນກ່ອນ ແບດໂທລະສັບແມ່ນ້ອງເດືອນດັບ. ອັນນີ້ກໍຫາກັນມາສາກຢູ່ນີ້ແຫຼະທຸກຄົນ ຢູ່ຄິວລົດນີ້ແຫຼະ. ວ່າຊິບອກວ່າເພິ່ນມາຖ້າ ແລ້ວກໍບໍ່ຄິດເນາະວ່າຊິມາທັນລົດອັນນ່າ ໂດຍສານຫັ້ນນະ. ປົກກະຕິໂດຍສານອາດສະພອນຫັ້ນມັນ 4 ໂມງຫັ້ນຍັງມີຢູ່ທຸກຄົນເອີຍ. ແລ້ວບັດນີ້ນັ້ນເລີຍທ່າແຂກໄປແຫຼະ ຄ່ຳ 4 ໂມງ 5 ໂມງກໍຍັງບໍ່ຮອດ ແລ້ວແບັດໂທລະສັບເບິດບັດນີ້ນະ. ຄັນວ່າຊິບອກນ້ອງກະແບັດໂທລະສັບເບິດ ແລ້ວກໍບໍ່ມີແນວບອກເພິ່ນ ກະເລີຍວ່າ ອ່ະ ອົດເອົາ ມາຮອດແລ້ວ ກໍສາກນຳເພິ່ນແລ້ວ ໂທບອກນ້ອງ ຄັນວ່າເພິ່ນມາກະມາ ຄັນຖ້າບໍ່ມາກະຂໍນອນຢູ່ຄິວນີ້ແຫຼະ ເພື່ອມັນແຈ້ງ. 5 ໂມງມັນຊິມີຢູ່ 5 ໂມງຫັ້ນລົດໂດຍສານເມືອອາດສະພອນນະມີຢູ່ ແຕ່ເພິ່ນບໍ່ສົ່ງຮອດນາກະທິງດອກ ມີແຕ່ສົ່ງຫາອາດສະພອນຫັ້ນແຫຼະ. ກະໃຫ້ນ້ອງມາຮັບຄືເກົ່າ ແຕ່ກະມັນໃກ້ໆແດ່ເນາະທຸກຄົນເນາະ. ອັນນີ້ຢູ່ເຊໂນນີ້ໄກຢູ່ເດີ. ຊິມາຮອດນີ້ກໍພໍແຮງລະ ແມ່ນເດືອນຮອດບ້ານນີ້ປະມານ 9 ໂມງພຸ້ນແຫຼະ 9 ໂມງ 10 ໂມງພຸ້ນແຫຼະທຸກຄົນເອີຍ. ຢາກຊື້ປາເມືອໃຫ້ແມ່ຕູ້ກິນເດ້ເນາະ. ໂອ້ຍ ປານິນປີ້ງກໍມີພຸ້ນ. ຢູ່ປ້ຳ ປຕທ ຢູ່ປ້ຳ ປຕທ ຕອນນີ້ນະ. ແຕ່ຄົນກໍຖ້າລົດລາງກໍບໍ່ໄດ້ຫຼາຍເດ້ທຸກຄົນເອີຍ ເພິ່ນນັ່ງຖ້າຢູ່ຫັ້ນແຫຼະ ຫຼາຍແຮງ. ນ້ອງກໍຍັງບໍ່ມາເທື່ອ ບໍ່ຮູ້ວ່າເພິ່ນມາຮອດໃສແລ້ວ ເພາະວ່າເພິ່ນບໍ່ມີໂທລະສັບ ກໍບໍ່ມີແນວຕິດຕໍ່ຫາເພິ່ນເນາະ. ຖ້າໄປນີ້ແຫຼະ ຈັກເພິ່ນຊິມາ ຫຼືເພິ່ນບໍ່ມາກໍຖ້າຈົນແຈ້ງນີ້ແຫຼະທຸກຄົນເອີຍ. ຄັນຊິຢູ່ນີ້ກໍຊິຖ່າຍອີກຄລິບຕໍ່ໄປເນາະທຸກຄົນເນາະ ຈະໃຫ້ໄດ້ເບິ່ງໄດ້ຊົມນຳກັນ. ເບິ່ງບັນຍາກາດເຊໂນຕອນກາງຄືນ. ໂອ້ຍ ລົດເມມາແລ້ວ ມາແລ້ວ ມາແລ້ວທຸກຄົນ ນີ້ມາແລ້ວ. ລົດເມືອຢູ່ ເມືອໃສເດ້ນີ້ເດ້ເນາະ. ອ່ານປ້າຍບໍ່ເປັນທຸກຄົນເອີຍ ບໍ່ຮູ້ວ່າລົດເມືອໃສ. ເປັນລົດຕຽງນອນເດ້ທຸກຄົນເອີຍ ນີ້ລົດຕຽງນອນນະ. ມາຮອດແລ້ວ ມາຮອດແລ້ວ. ຈຸນີ້ຄືຊິໄດ້ໄປແຫຼະ ວ່າເພິ່ນມີຢູ່ ເພິ່ນຊິໄປສາລະວັນກໍມີທຸກຄົນເອີຍ. ອ່ະ ແມ່ນ້ອງເດືອນກໍຂໍລ່ຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ ໄປພົບໄປເຈີອີກຄລິບຕໍ່ໄປເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່. ຖ້າເວົ້າຜິດພາດປະການໃດກໍກາບຂໍໂທດ ແລະ ຂໍອະໄພຫຼາຍໆເດີປ້າລຸງ. ສະບາຍດີ ສະບາຍດີ.